ະບາຍດີນ້ອງໆນັກຮຽນທຸກໆຄົນເນາະ, ມື້ນີ້ອາຈານສັນຕິສຸກກໍຈະມາສອນເນາະ ພາສາອັງກິດ. ສຳລັບມື້ນີ້ກໍຈະແມ່ນ EP 2 ເນາະ, ຕໍ່ຈາກບົດຮຽນຂອງເທື່ອກ່ອນນີ້ EP 1 ຈະເປັນຮູບແບບຂອງຄຳສັບເນາະ. ໂອເຄເນາະ, ເພື່ອບໍ່ເປັນການເສຍເວລາ ເຮົາເຂົ້າມາຮຽນນຳກັນເລີຍເນາະ. ສຳລັບ EP 2 ແມ່ນຈະກ່ຽວກັບປະໂຫຍກທີ່ຄວນຈື່ເນາະ, ທັງໝົດຢູ່ 20 ປະໂຫຍກ ແລະກໍໄວຍາກອນໃນບົດນັ້ນໆ. ສຳລັບຂໍ້ທີ 1 ເນາະ, Hello, hi, how are you? Hello, hi, how are you? ຕົວນີ້ມັນຈະໃຊ້ສະບາຍດີ ຫຼືວ່າເຈົ້າສະບາຍດີບໍ່ ໃນການທັກທາຍ. ອາຈານຈະຄ່ອນຂ້າງເລັ່ງໄປໜ້ອຍໜຶ່ງເນາະ ເພາະວ່າມັນປະໂຫຍກພື້ນຖານ. ຂໍ້ທີ 4, I'm fine, thank you. I'm fine, thank you ກໍໄດ້ເນາະ, ຂ້ອຍສະບາຍດີ ຂອບໃຈ. ຂໍ້ທີ 5, I'm fine, thanks. I'm fine, thanks ເນາະ, ຂອບໃຈໃນຮູບແບບສັ້ນໆເນາະ, ຂອບໃຈ ສະບາຍດີເນາະ ຂອບໃຈ. ຂໍ້ທີ 6 ເນາະ, Are you, sorry, and you, and you, and you ເນາະ, ແລ້ວເຈົ້າເດ? ຂໍ້ທີ 7, Good morning ເນາະ, ສະບາຍດີຕອນເຊົ້າ. ຂໍ້ທີ 8 ແມ່ນຫຍັງ? Good afternoon, good afternoon ສະບາຍດີຕອນສວຍ ຫຼືວ່າຕອນບ່າຍ. ຂໍ້ທີ 9 ເນາະ, Good evening, good evening ສະບາຍດີຕອນແລງ. 10 ເນາະ, Goodbye ເນາະ, goodbye ລາກ່ອນ. 11 ເນາະ, Bye, bye ລາກ່ອນແບບສັ້ນໆເນາະ. 12, Listen and repeat, listen and repeat ເນາະ, ຟັງແລ້ວກໍເວົ້າຕາມ. 13, Read and say, read and say ເນາະ, ອ່ານແລະເວົ້າເນາະ, read and say ເຫັນປະມານນີ້, read and say ອ່ານແລະເວົ້າ. ຂໍ້ທີ 14, Look and copy, look and copy ກໍຄືເບິ່ງແລ້ວກ່າຍເນາະ, ກ່າຍເອົາ. 15 ເນາະ, Listen and write ເນາະ, listen and write ກໍຄືຟັງແລະຂຽນ. 16 ເນາະ, Ask and write down their names, their names ກໍຄື ask and write down their names ກໍຄືຖາມແລະຂຽນຊື່ຂອງພວກເຂົາ. 17 ເນາະ, What's your name ເນາະ, what's your name ກໍຄືເຈົ້າຊື່ຫຍັງ? 18, My name is ສີບຸນ, ຂ້ອຍຊື່ສີບຸນ. 19 ເນາະ, How do you spell your name? How do you spell your name? ເຈົ້າສະກົດຊື່ຂອງເຈົ້າແນວໃດ? ແລ້ວກໍທີ 20, Nice to meet you, nice to meet you ກໍຄືຍິນດີໄດ້ຮູ້ຈັກກັບເຈົ້າ. ໂອເຄເນາະ, ນັ້ນຄື 20 ປະໂຫຍກ. ບັດນີ້ເຮົາຈະເຂົ້າມາຂໍ້ຕໍ່ໄປ ແມ່ນຂໍ້ທີ 3 ຂອງເຮົາ ແມ່ນອະທິບາຍກ່ຽວກັບໄວຍາກອນ. ຄຳວ່າອະທິບາຍເນາະ ພາສາອັງກິດວ່າ explanation, explanation. ໄວຍາກອນຄື grammar, grammar, grammar explanation ຄືອະທິບາຍໄວຍາກອນ. ຂໍ້ທີ 1 ເນາະ ເປັນຈະໃຊ້ຮູບແບບ ຂໍ້ 1 ແມ່ນກ່ຽວກັບຄຳແທນນາມ ແມ່ນ subject pronouns, subject pronouns ຄືຄຳທີ່ໃຊ້ແທນຊື່ຂອງຄົນ, ສັດ, ວັດຖຸ, ສິ່ງຂອງຕ່າງໆ ເອີ້ນວ່າຄຳແທນນາມເນາະ subject pronouns. ກໍໃນບົດນີ້ກໍຈະມີບຸລຸດທີ່ຈະເວົ້າເຖິງບຸລຸດທີ 1 ບຸລຸດທີ 2. ບຸລຸດທີ 1 ກໍຄືຂ້ອຍເນາະ, ບຸລຸດທີ 2 ຄືເຈົ້າ. ມີຂ້ອຍ, ພວກເຮົາ, ບຸລຸດທີ 1 ກໍຈະມີຂ້ອຍ, ພວກເຮົາ, ເຮົາ. ຖ້າບຸລຸດທີ 2 ກໍຈະແມ່ນເຈົ້າ, ພວກເຈົ້າເນາະ, ຈະເປັນແນວນີ້. ມາເບິ່ງເນາະ, I ເນາະ ແປວ່າຂ້ອຍເນາະ, ໃຊ້ແທນຜູ້ເວົ້າເນາະ ກໍຄືບຸລຸດທີ 1. You ເນາະ ແປວ່າເຈົ້າເນາະ, ສາວ່າໃຊ້ແທນຜູ້ທີ່ເຮົາລົມນຳ ຫຼືວ່າເວົ້ານຳ, ເຮົາໃຊ້ຄຳວ່າ you. ຕົວຢ່າງເນາະ, I am fine ເນາະ, ຂ້ອຍສະບາຍດີ. How are you ເນາະ, ເຈົ້າສະບາຍດີບໍ່? ບັດນີ້ເຮົາມາເບິ່ງຂໍ້ທີ 2 ເນາະ, ຂໍ້ທີ 2 ແມ່ນກ່ຽວກັບການໃຊ້ຄຳກະລິຍາ verb to be, am, is, are ຫຼືວ່າ is, am, are ຫຼືວ່າ am, is, are ແລ້ວແຕ່ເນາະ, ໄດ້ຄືກັນ. ໃນນີ້ເນາະ verb to be ຂອງເຮົາກໍຈະແປເປັນຫຍັງ? ເປັນຢູ່ ຄື ແມ່ນເນາະ, ຈະເປັນພື້ນຖານງ່າຍໆ, ແລ້ວແຕ່ວ່າຢູ່ໃນບໍລິບົດໃດ ເຮົາຈະໃຊ້ຕາມນັ້ນ. ເຊິ່ງຈະມີແບບໃດເນາະ, ເຮົາມາເບິ່ງເນາະ, am ເນາະ, A M ເນາະ, am ໃຊ້ກັບ I ເນາະ, ນີ້ am ເນາະ ໃຊ້ໄດ້ກັບ I ຕົວດຽວເນາະ. ຕົວຢ່າງ I am fine. Are ເນາະ ໃຊ້ກັບ you ແລ້ວກໍ they, we ເນາະ, ໃຊ້ສອງສາມຢ່າງເນາະ, you, they, we. ຕົວຢ່າງ How are you? is ເນາະ is ແມ່ນໃຊ້ກັບ he, she, it ແລະ ຊື່ຄົນເນາະ ແລະ ເປັນບຸລຸດທີສາມເນາະ ຈຳນວນໜ້ອຍ ຕົວນີ້. ຕົວຢ່າງເນາະ My name is Sumali ເນາະ My name is Sumali ຂ້ອຍຊື່ວ່າສຸມາລີ. ຕົວຢ່າງຕໍ່ໄປເນາະ What is your name? What is your name? ຊື່ຂອງເຈົ້າແມ່ນຫຍັງເນາະ ຊື່ຂອງເຈົ້າແມ່ນຫຍັງ? ບາດນີ້ເນາະ ການສ້າງປະໂຫຍກຄຳຖາມເນາະ questions, questions ໃນການສ້າງປະໂຫຍກຄຳຖາມເນາະ ຈະມີຢູ່ສອງຮູບແບບຫຼັກໆ ກໍສຳລັບບົດນີ້ກໍເປັນ ເຮົາຈະໃຊ້ຄຳວ່າ How are you? How and plus are and plus you. How plus are plus you ກໍເປັນ How are you? ກໍແມ່ນເຈົ້າສະບາຍດີບໍ່? ແຕ່ How do you spell your name? ເຈົ້າສະກົດຊື່ຂອງເຈົ້າແນວໃດເນາະ? How do you spell your name? ອາດຈະບໍ່ຖືກປານໃດ ແຕ່ວ່າອາຈານຈະຂໍໃຫ້ເບິ່ງວ່າ how ເນາະ ເຮົາໃຊ້ຢູ່ນີ້ເປັນ how. ຕໍ່ໄປແມ່ນຄຳຖາມທີ່ຂຶ້ນຕົ້ນດ້ວຍ what ເນາະ ຄຳຖາມທີ່ຂຶ້ນຕົ້ນດ້ວຍ what ກໍແມ່ນມີຫຍັງແດ່ເນາະ what ບວກໃຫ້ is ກັບ your name ກໍໄປ What's your name? ເນາະ What's your name? What's your name? ຂຽນສັ້ນໆເນາະ ເຈົ້າຊື່ຫຍັງ? ຊື່ຂອງເຈົ້າແມ່ນຫຍັງ? ບໍ່ແມ່ນເຈົ້າຊື່ຫຍັງ What is your name? ເຈົ້າຊື່ຫຍັງ? What's your name? ຊື່ຂອງເຈົ້າແມ່ນຫຍັງ? ໂອເຄເນາະ ຂໍ້ທີສີ່ ບັດນີ້ເຮົາຈະມາເບິ່ງຂໍ້ທີສີ່ນຳກັນ. ສຳລັບຂໍ້ທີສີ່ແມ່ນ contraction. Contractions ກໍຈະແປວ່າການຫຍໍ້ຄຳ ຫຼືວ່າຫຍໍ້ໃຫ້ເຂົ້າ ໃຫ້ສັ້ນເຂົ້າ. ຕົວຢ່າງວ່າ I'm ເນາະ I'm ເນາະ ນຳມາຈາກຄຳວ່າ I'm, I am, I'm, I'm ໄດ້ມາຈາກ I am. ຕົວຢ່າງ I'm fine ເນາະ thanks ເນາະ ຂ້ອຍສະບາຍດີ ຂອບໃຈ. ຫຼືວ່າ what's ເນາະ what's ຫຍໍ້ມາຈາກ what is, what is, what is. ໂອເຄ ຕໍ່ໄປເນາະ ຕົວຢ່າງເນາະ What's your name? ເນາະ What's your name? ຕໍ່ໄປເນາະ ການໃຊ້ຕົວພິມໃຫຍ່ເນາະ ເປັນ capital letters. Capital letters ແມ່ນຈາກບົດຝຶກຫັດທີ 13 ກໍ look and copy ຢູ່ນີ້ກໍແມ່ນເຮົາໃຊ້ຕົວພິມໃຫຍ່ເນາະ. ຕົວຢ່າງວ່າ ຂຶ້ນຕົ້ນປະໂຫຍກເນາະ ຂຶ້ນຕົ້ນປະໂຫຍກທຸກຄັ້ງແມ່ນເຮົາໃຊ້ຕົວພິມໃຫຍ່. ເຮົາຈະຮູ້ແນວໃດວ່າເວລາຂຶ້ນຕົ້ນປະໂຫຍກ ຄືມີຈ້ຳເມັດເນາະ ເວລາເຮົາຈົບປະໂຫຍກຄືມີຈ້ຳເມັດແບບນີ້ ແລ້ວກໍຖ້າຂຶ້ນປະໂຫຍກໃໝ່ ເຮົາຈະຂຽນຕົວພິມໃຫຍ່ຂຶ້ນຕົ້ນສະເໝີ. ໂອເຄ ສອງມາລະແມ່ນຊື່ສະເພາະເນາະ ເປັນ proper nouns ສະເພາະ proper nouns ກໍຄືຊື່ທີ່ເປັນອັນໃດໜຶ່ງທີ່ເປັນສະເພາະ ຕົວຢ່າງຊື່ຂອງຄົນເນາະ ຫຼືວ່າຊື່ສະຖານທີ່ອັນໃດໜຶ່ງທີ່ມີອັນດຽວ. ຕົວຢ່າງວ່າຊື່ຂອງຄົນເນາະ ສຸມາລີ ພູແກ້ວເນາະ ຕິມ ແອນນາ ຫຼືວ່າຊື່ຂອງປະເທດເນາະ ລາວ Laos, Vietnam, Thailand, Singapore ຫຼືວ່າຊື່ຂອງເມືອງກໍຈະແມ່ນ ວຽງຈັນ Bangkok, Hanoi, ປາກເຊ ຫຼືວ່າຊື່ຂອງຖະໜົນແມ່ນ ລ້ານຊ້າງ Road, ສາມແສນໄທ Road, something like that. ໂອເຄເນາະ ນັ້ນຄືທັງໝົດຂອງບົດຮຽນເຮົາສຳລັບມື້ນີ້ເນາະ. ຂໍຂອບໃຈເນາະ. ຖ້າວ່ານ້ອງໆທ່ານໃດເນາະ ມີຫຍັງຢາກຖາມອາຈານ ກໍສາມາດຖາມອາຈານໄດ້ເລີຍເດີເນາະ. ສຳລັບບົດຮຽນມື້ນີ້ກໍ ບົດຮຽນຂອງພວກເຮົາກໍຈົບສ່ຳນີ້ກ່ອນເນາະ. ຂອບໃຈ.